ຢາເຫື່ອຢາແຜ ເອີ້ນວ່າຢາຂ້າງໃນ, ແຕ່ຢາຈິດຢາໃຈນີ້ຕ້ອງຢາດ້ວຍທຳມະ. ເປັນຜູ້ມີຄວາມສັນໂດດ ຍິນດີໃນສິ່ງທີ່ຕົນມີຢູ່, ພໍໃຈໃນສິ່ງທີ່ຕົນໄດ້ຢູ່ນີ້. ເຮົາມີສ່ຳໃດໃຫ້ເຮົາພໍໃຈສ່ຳນັ້ນ, ໃນຊີວິດຂອງເຮົາຈະຜ່ານພົ້ນໄປໄດ້. ເຖິງວ່າມັນວິກິດ, ມັນກໍຍັງຈະມີຄວາມດີຢູ່ໃນຫັ້ນອີກ. ທຸກຢ່າງມັນຕ້ອງຜ່ານໄປໄດ້, ເພາະວ່າເຮົາເຂົ້າໃຈຫຼັກສິນຫຼັກທຳ ຄືຮູ້ຈັກຊື່ສັດ, ປະຢັດ ແລ້ວກໍມີຄວາມສັນໂດດ. ການລ້ຽງຊີວິດ ລ້ຽງຊີບມັນຖືກຕ້ອງນີ້ເອີ້ນວ່າ ເພື່ອການເປັນຢູ່ຈະບໍ່ຝືດເຄືອງ. ການໃຄ່ຄວນ ການພິຈາລະນາ ໃຫ້ໃຊ້ໃນສິ່ງທີ່ພໍດີໃຫ້ແກ່ຊີວິດຂອງເຮົາ. ດ້ວຍການຊື້ ດ້ວຍການຈ່າຍ ດ້ວຍການຫຍັງທຸກຢ່າງນັ້ນ ໃຫ້ມັນສົມດຸນກັບຊີວິດຂອງເຮົາ ກັບຖານະຂອງເຮົາ. ມັນຈະໄດ້ເວົ້າເຫດການເລື່ອງວິກິດຂອງສັງຄົມໃນໂລກມະນຸດທີ່ປະເຊີນກັບຄວາມຈິງໃນປັດຈຸບັນ. ມັນມີເຫດເກີດຂຶ້ນຫຼາຍຢ່າງທີ່ເຮັດໃຫ້ເຮົາບາງຄັ້ງກໍທໍ້ແທ້ທໍ້ຖອຍ, ບາງຄັ້ງກໍງ່ອມເຫງົາ, ບາງຄັ້ງກໍຊຶມເສົ້າ, ບາງຄັ້ງກໍລັງເລສົງໄສ, ບາງຄັ້ງກໍມີຈິດໃຈຄວາມຄິດພະຍາບາດ, ບາງຄັ້ງກໍມີຈິດໃຈທີ່ຈະເອີ້ນວ່າຂາດຄວາມເຊື່ອໝັ້ນໃນຕົນເອງ ໃນວິກິດການສິ່ງເຫຼົ່ານີ້ທີ່ເກີດຂຶ້ນນີ້ເນາະ. ສະນັ້ນເຮົາຕ້ອງມີວິທີທີ່ຈະແກ້ໄຂຊີວິດຂອງເຮົານັ້ນ ດ້ວຍການໃຊ້ທຳມະນີ້ນຳ ເປັນເຄື່ອງຢາໃຈ. ຢາເຫື່ອຢາແຜ ເອີ້ນວ່າຢາຂ້າງໃນ, ແຕ່ຢາຈິດຢາໃຈນີ້ຕ້ອງຢາດ້ວຍທຳມະນະ. ທຳມະທີ່ຈະເຮັດໃຫ້ຜ່ານພົ້ນໄປດ້ວຍດີໃນວິກິດການເຫຼົ່ານີ້. ຢ່າງໜ້ອຍເຮົາກໍຕ້ອງມີຄຳວ່າຊື່ສັດ, ມີຄວາມປະຢັດ, ເອີ້ນວ່າມີຄວາມມັດທະຍັດ, ເອີ້ນວ່າເປັນຜູ້ມັກນ້ອຍ, ເອີ້ນວ່າເປັນຜູ້ມີຄວາມສັນໂດດນະ. ຊັ້ນພະຜູ້ເປັນພະເຈົ້າຈະເອີ້ນວ່າເປັນຄົນຊື່ສັດ, ຊື່ສັດຕໍ່ຕົນເອງກ່ອນນະ, ຕໍ່ການກະທຳຂອງເຮົາເອງນີ້, ທາງກາຍເຮົາຈະຊື່ສັດຢ່າງໃດ, ວາຈາຊື່ສັດຢ່າງໃດ, ທາງໃຈຊື່ສັດຢ່າງໃດ, ມີຄວາມປະຢັດ ກໍຄືວ່າເປັນຜູ້ມີຄວາມສັນໂດດ ຍິນດີໃນສິ່ງທີ່ຕົນມີຢູ່, ພໍໃຈໃນສິ່ງທີ່ຕົນໄດ້ຢູ່ນີ້. ເຮົາມີສ່ຳໃດໃຫ້ເຮົາພໍໃຈສ່ຳນັ້ນ, ໃນຊີວິດຂອງເຮົາຈະຜ່ານພົ້ນໄປໄດ້. ເພາະວ່າເຮົາໃຄ່ຄວນ ການພິຈາລະນາ ການເຫັນດ້ວຍປັນຍານັ້ນ ມັນຈະເຮັດໃຫ້ເຮົານັ້ນເອີ້ນວ່າລະສິ່ງທີ່ເຮົາກັງວົນໃນສິ່ງເຫຼົ່ານີ້ໄດ້ ວ່າເກີດຄວາມຄິດພະຍາບາດ ບໍ່ພໍໃຈ, ເກີດຄວາມຫົດຫູ່ທໍ້ຖອຍ, ເກີດຄວາມຟຸ້ງສ້ານລຳຄານ, ເກີດຄວາມລັງເລສົງໄສ. ນີ້ມັນຈະລະຄວາມຄິດທີ່ເຮົາໃນວິກິດຈະການເຫຼົ່ານີ້ທີ່ເກີດຂຶ້ນນັ້ນໄດ້, ເພາະວ່າເຮົາໝັ່ນໃຄ່ຄວນ ໝັ່ນພິຈາລະນາວ່າ ກະສິ່ງເຫຼົ່ານີ້ເກີດຂຶ້ນມານີ້ ກໍບໍ່ມີແຕ່ເຮົາ, ບໍ່ວ່າປະເທດໃດ ບ້ານໃດ ເມືອງໃດ ກໍມີເໝືອນໆກັນ, ຊາດໃດ ພາສາໃດ ເວົ້າໄປເລິກໆ ກໍເອີ້ນວ່າ ແມ້ແຕ່ສັດເດຍລະສານມັນກໍຍັງມີຄວາມທຸກ ຮ້ອນແຮງ, ມັນກໍຢູ່ຍາກໄປຍາກຄືກັນ, ເໝືອນເຮົາກໍຄືກັນ. ແຕ່ວ່າມະນຸດນີ້ຈະດີທີ່ສຸດ ກໍຄືປະເສີດທີ່ສຸດວ່າ ຮູ້ດີ ຮູ້ຊົ່ວ ຮູ້ຖືກ ຮູ້ຜິດ, ຍັງມີສິ່ງທີ່ບັນເທົາໄດ້. ຖ້າຮ້ອນກໍຍັງມີບ່ອນທີ່ເພິ່ງ ທີ່ເພິ່ງທາງໃຈໄດ້ ຄືທຳມະເດ້. ຮ້ອນກາຍກໍຍັງມີນ້ຳ ມີທຳມະຊາດ ມີແອ ມີຫຍັງທີ່ຈະຊ່ອຍໄດ້ບາງຄັ້ງຄາວ. ແຕ່ຮ້ອນໃຈນີ້ກໍຄືໃຊ້ຫຼັກສິນຫຼັກທຳນີ້ວ່າ ມັນກໍມີຢູ່ຄືກັນທັງໝົດໃນໂລກອັນນີ້, ຄົນເຮົາມັນມີຄືກັນຢູ່ແລ້ວ, ເປັນຄືກັນຢູ່ແລ້ວ, ບໍ່ມີແຕ່ເຮົາ. ເຮົາຄິດແບບນີ້ນະ ຈະເຮັດໃຫ້ເຮົານັ້ນວ່າເກີດຈິດທີ່ວ່າມັນຄິດຂຶ້ນມາໃນທາງທີ່ຈາກຄິດຜິດໆ ມັນມາສູ່ຄວາມຄິດທີ່ຖືກໆ. ຄວາມຄິດທີ່ຖືກນັ້ນຄືວ່າ ເຮົາຕ້ອງມີຄວາມພໍໃຈ, ມີສັນທະ ມີຄວາມພໍໃຈ, ມີວິລິຍະ ມີຄວາມພະຍາຍາມ ມີຄວາມພາກພຽນ ຜ່ານຜ່າອຸປະສັກນັ້ນໄດ້. ແລ້ວກໍມີຈິດຕະ ກໍຄືມີຈິດໃຈຝັກໃຝ່ໃນເລື່ອງນີ້ ເລື່ອງສິນເລື່ອງທຳນີ້ຢູ່. ວິມັງສາ ເຮົາກໍຍັງມີການໃຄ່ຄວນ ການພິຈາລະນາ ເບິ່ງທາງໂລກ ເບິ່ງທາງໂລກ ເບິ່ງທາງທຳ. ໂລກມັນກໍມີຢ່າງນີ້, ທຳມັນກໍເປັນຢ່າງນີ້. ທັງສອງຢ່າງນີ້ກໍ ມັນກໍມີຈັ່ງຊີ້ແຫຼະ, ທຳມະຊາດອັນນີ້ມັນກໍມີທັງສຸກ ມີທັງທຸກ ບໍ່ສຸກບໍ່ທຸກ ມັນມີເຫດມີປັດໄຈ ມັນກໍຜ່ານມານີ້ແຫຼະ. ຕາເຮົາເຫັນນີ້ ສື່ສານເຫັນອີ່ຫຍັງທັງຫຼາຍນີ້ນະ ເຮົາເສບ ໄດ້ຍິນຂ່າວ ຟັງຂ່າວ ເບິ່ງຂ່າວຫຍັງ ທັງຫູທັງຫຍັງ ມັນກໍຍ້ອນໃຫ້ເຮົາເກີດຄວາມດີຂຶ້ນມາ ຄວາມບໍ່ດີຂຶ້ນມາ ກໍເພາະວ່າເຮົາເບິ່ງທາງນີ້. ແຕ່ວ່າການເບິ່ງຂອງເຮົານັ້ນ ຕ້ອງພະຍາຍາມໃຫ້ມີສະຕິວ່າ ເບິ່ງແລ້ວໃຫ້ມັນເກີດຄວາມສຸກ ເບິ່ງແລ້ວເກີດຄວາມສະບາຍ ເບິ່ງແລ້ວເອີ້ນວ່າເກີດສະຕິ ເກີດປັນຍາ. ເຖິງຈະເບິ່ງວ່າມັນຮ້ອນ ແຕ່ວ່າກໍເຫັນວ່າມັນມີຄວາມເຢັນຢູ່ນະ. ເຖິງວ່າມັນວິກິດ ມັນກໍຍັງຈະມີຄວາມດີຢູ່ໃນຫັ້ນອີກ. ທຸກຢ່າງມັນຕ້ອງຜ່ານໄປໄດ້ ເພາະວ່າເຮົາເຂົ້າໃຈຫຼັກສິນຫຼັກທຳ ຄືຮູ້ຈັກຊື່ສັດ ປະຢັດ ແລ້ວກໍມີຄວາມສັນໂດດ ຍິນດີສິ່ງທີ່ຕົນມີ ພໍໃຈໃນສິ່ງທີ່ຕົນໄດ້ນະ ເຮັດໃຫ້ເຮົານັ້ນມີຄວາມສຸກແນວໃດຂຶ້ນມາເນາະ. ອັນນີ້ກໍເປັນຫຼັກທຳທີ່ເຮັດໃຫ້ເຮົາຈະຜ່ານພົ້ນວິກິດນັ້ນໄດ້ເນາະ. ເອີ້ນວ່າຂັນຕິກໍເປັນອີກ ຄວາມອົດທົນອົດກັ້ນນີ້ເປັນເຄື່ອງເຜົາກິເລດຢ່າງໜຶ່ງ. ເຮົາຕ້ອງມີຫຼັກທຳຕົວອື່ນອີກເພີ່ມເຕີມອີກ ເອີ້ນວ່າສຳມາອາຊີວະ ກໍຄືມີການລ້ຽງຊີວິດ ລ້ຽງຊີບອັນຖືກຕ້ອງນີ້. ການລ້ຽງຊີວິດ ລ້ຽງຊີບອັນຖືກຕ້ອງນີ້ເອີ້ນວ່າ ເພື່ອການເປັນຢູ່ຈະບໍ່ຝືດເຄືອງ ເອີ້ນວ່າຈະມີລາຍຮັບນັ້ນໃຫ້ຫຼາຍກວ່າລາຍຈ່າຍ ເພາະການໃຊ້ຈ່າຍຂອງເຮົານັ້ນ ບໍ່ໃຫ້ເໝືອນກັບກິນໝາກເດື່ອ. ຄັນກິນໝາກເດື່ອແລ້ວກໍຫຍ້ຳໆ ແລ້ວກໍມັນ ທາງໃນມັນບໍ່ເປັນຕາກິນ ເຮົາກໍຂາຍຖິ້ມ. ແຕ່ວ່າການໃຊ້ຈ່າຍຂອງເຮົານັ້ນໃຫ້ເໝືອນກັບວ່າການໃຄ່ຄວນ ການພິຈາລະນາ ໃຫ້ໃຊ້ໃນສິ່ງທີ່ພໍດີໃຫ້ແກ່ຊີວິດຂອງເຮົາ ດ້ວຍການຊື້ ດ້ວຍການຈ່າຍ ດ້ວຍການຫຍັງທຸກຢ່າງນັ້ນ ໃຫ້ມັນສົມດຸນກັບຊີວິດຂອງເຮົາ ກັບຖານະຂອງເຮົາ ທີ່ຈະລ້ຽງຊີບ. ໜຶ່ງ ການລ້ຽງຊີວິດນີ້ບໍ່ແມ່ນແຕ່ເຮົາເອງ ຖ້າມີຄອບຄົວກໍລ້ຽງຜົວ ລ້ຽງເມຍ ລ້ຽງລູກ ລ້ຽງຫຼານ ລ້ຽງເຫຼນ ລ້ຽງຫຼອດ. ອັນນີ້ກໍມັນຕ້ອງໄດ້ໃຄ່ຄວນ ໄດ້ພິຈາລະນາ ເພື່ອວ່າເຮັດໃຫ້ຊີວິດຂອງເຮົານັ້ນດຳເນີນໄປໄດ້ດີ ໃຫ້ຊີວິດຂອງເຮົານັ້ນມີຄວາມສຸກໄດ້ ຊີວິດຂອງເຮົານັ້ນເອີ້ນວ່າເປັນເຫດຂອງຄວາມຈະເລີນໄດ້. ເພາະວ່າການທີ່ເຮົາໃຊ້ຈ່າຍເກີນໄປຈົນວ່າເປັນໜີ້ນີ້ ກໍເອີ້ນວ່າມັນລັກສະນະຄືມີຄວາມທຸກ ເພາະວ່າການເປັນໜີ້ນີ້ຄືມັນເປັນຄວາມທຸກຂອງຄົນໃນໂລກ. ສະນັ້ນວ່າການທີ່ຈະໃຊ້ຈະຈ່າຍບໍ່ໃຫ້ເຮົານັ້ນເປັນໜີ້ ໃຫ້ໜີ້ນັ້ນໃຫ້ມັນໝົດໄປ ໃຫ້ມັນນ້ອຍໄປ ຫຼື ສິ້ນໄປໝົດໄປນັ້ນກໍຍິ່ງເປັນປະໂຫຍດເລີຍ. ອັນນີ້ຄືການລ້ຽງຊີວິດອັນຖືກຕ້ອງ ນີ້ກໍເອີ້ນວ່າການໃຊ້ຈ່າຍ ການໃຊ້ສອຍ ບໍ່ວ່າຕັ້ງແຕ່ເຄື່ອງນຸ່ງຫົ່ມ ອາຫານ ທີ່ຢູ່ອາໄສ ຢາຮັກສາໂລກ ໃຫ້ມັນພໍດີພໍງາມ ຈຶ່ງຈະເຮັດໃຫ້ເຮົານັ້ນຢູ່ໃນສັງຄົມມະນຸດໃນໂລກນີ້ ຈະວ່າຢູ່ແບບມີຄວາມຜາສຸກ ມີຄວາມຈະເລີນໄດ້. ນັ້ນຈະວ່າການມີສຳມາອາຊີວະ ການລ້ຽງຊີບອັນຖືກອັນຕ້ອງແລ້ວ ເປັນເຫດແຫ່ງຄວາມດີໃນຄອບຄົວດ້ວຍ ໃນເຮືອນຊານດ້ວຍ ໃນສັງຄົມດ້ວຍ ໃນເພື່ອນມະນຸດດ້ວຍກັນດ້ວຍ. ເບິ່ງແລ້ວກໍໜ້າເບິ່ງ ໜ້າຊົມ ໜ້າເຫຼື້ອມໃສ ເພາະວ່າມີກິລິຍາມາລະຍາດທີ່ງົດງາມໃນການເຮັດການກະທຳຂອງເຮົາ. ນັ້ນຈະເອີ້ນວ່າການເປັນຢູ່ແບບພໍດີ ແບບພໍດີພໍງາມ ແບບປະຢັດ. ປະຢັດນັ້ນໝາຍເຖິງວ່າໃຫ້ໃຊ້ໃຫ້ຈ່າຍໄດ້ ແຕ່ວ່າມັນມີເຫັນຄວາມພໍດີໃນການກະທຳ ໃນການກິນ ການຮັບປະທານ ຫຼື ການໄປ ຫຼື ການມາ ທຸກຢ່າງນັ້ນເອີ້ນວ່າຢູ່ໃນຄວາມພໍດີ. ນັ້ນເອີ້ນວ່າການລ້ຽງຊີບແລ້ວຈະນຳຄວາມສຸກມາໃຫ້ອັນຖືກຕ້ອງນະ. ກໍຈະເລີນພອນ.